ພີ່ນ້ອງ ເກັບໝາກແຕງລະ. ໂອ້ ປາດເພີເຟັກ. ໂອ້ ເກັ່ງເນາະ ລົງລຸ່ມກ່ອນບໍ ລົງລຸ່ມນີ້ນະ. ນີ້ ວິທີປາດໝາກແຕງງາມ ລົງລຸ່ມຫັ້ນນະ ຈັກໜ້ອຍເອົາເຂ່ງມາໃສ່ ຢອງໄວ້ເທິງມັນກະແຊນ. ພີ່ນ້ອງ ມາ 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 ເກັບໝາກແຕງນຳກັນ ແຕງແຄນຕາລູບ. ງາມແທ້ງາມວ່າພີ່ນ້ອງເອີຍ ນີ້ ວ່າເພິ່ນຊິບໍ່ຮູ້ຕັດ ເບິ່ງຕັດບັກງາມໆ. ໝາກແຕງແຄນຕາລູບ ໃນສີແດງພີ່ນ້ອງ ໂລປາຍ ນ້ອຍສຸດກະຊິເຄິ່ງກິໂລເນາະ. ເລີ່ມເກັບແລ້ວພີ່ນ້ອງ ອັນນີ້ເກັບເບິດຫັ້ນແຫຼະ ເກັບເບິດຈັ່ງຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງຕອນເກັບແລ້ວ ພໍດີລະ ຖືກງັບສະວິກ ບໍ່ທັນໄດ້ເກັບຊ້ຳ ເຈົ້າຂອງບໍ່ປູກ ຄັນຊິມາເກັບໃຫ້. ໄປ ພາຍ່າງເລາະເບິ່ງ ໃນສີສົ້ມພີ່ນ້ອງເອີຍ. ນີ້ ໂອ້ຍ ກຳລັງຕະມຸຕະມິຢູ່ພຸ້ນ ເກັບຈາກສວນໃໝ່ໆ. ທັກທາຍສະບາຍດີ ສົນໃຈມາເດີ ທັກທາຍກັນເຂົ້າມາພີ່ນ້ອງເອີຍ ນະ. ແມ່ນເບິດລະຫັ້ນນະພີ່ນ້ອງ. ແຕງແຄນຕາລູບພີ່ນ້ອງເອີຍ ພຸ້ນ ນອນອຸລຸອາລາດ. ອ້າວ ເປັນແລວໄປເລີຍພຸ້ນນະ ແມ່ນເຂົາຕະມຸຕະມິຫັ້ນ ແມ່ນເພິ່ນເບິດລະຫັ້ນນະ. ເຕັມກັນພຸ້ນ. ອ້າ ເບິ່ງແມ່ພີ່ນ້ອງ ແກ່ແທ້ແກ່ວ່າ ຫວານຈວດພຸ້ນເດ້ພີ່ນ້ອງເອີຍ. ມາເດີ ມາເກັບໝາກແຄນຕາລູບນຳກັນພີ່ນ້ອງ. ເອົາ ເກັບເບິດບາດດຽວເລີຍເດ້ພີ່ນ້ອງ ມື້ນີ້ນະ. ບໍ່ຕ້ອງຢ້ານເດີວ່າຊິມາເອົາຫັ້ນນະ ຜູ້ຊິມາລັກມາຫຍັງຫັ້ນບໍ່ທັນແລ້ວ ເພາະວ່າຂ້າພະເຈົ້າເກັບໄປໄວ້ເຮືອນເບິດລະ. ນີ້ ງາມໆ ຕະມຸຕະມິ. ກຳລັງເລີ່ມເອົາກະຕ່າມາໃສ່ພີ່ນ້ອງ ເກັບໄປເບິດນີ້ລະ ເກັບແລ້ວກະຊິຫາເຄືອອອກ ເລີ່ມເຮັດນາແລ້ວເດ້ບາດນີ້ນະພີ່ນ້ອງ ເພາະວ່າມັນຢູ່ອັນນີ້ ມັນຢູ່ໜ້າບ້ານຂອງຂ້າພະເຈົ້ານີ້ເດ້ ປູກຢູ່ໄຮ່ນາ ຢູ່ໜ້າບ້ານຂ້າພະເຈົ້າເອງເນາະ. ນີ້ ໃຜວ່າງແລ້ວມາເກັບຊ່ອຍກັນເດີ ໝາກແຕງແຄນຕາລູບ ງາມແທ້ງາມວ່າ ວ່າຊິເກັບອາທິດໜ້າ ຄືຊິບໍ່ທັນ ຕ້ອງໄດ້ເກັບອາທິດນີ້. ໜ່ວຍໃດກະປູຊູເປິງເຊີງ ໃຫຍ່ເບິດລະພີ່ນ້ອງ ຫຼັກໂລ 5 ຂີດ ເຄິ່ງກິໂລເຕັມ.